ສະບາຍດີເນາະ, ອັນນີ້ເປັນອີພີທີສອງເນາະ, ອີພີທີສອງຕໍ່ຈາກການຖາງຫຍ້າແລ້ວເນາະ. ຫຼັງຈາກເຮົາຖາງຫຍ້າແລ້ວ ບັດນີ້ເຮົາຈະມາເຮັດການເທພື້ນເນາະ, ເທພື້ນເພື່ອບໍ່ໃຫ້ຫຍ້າມັນຂຶ້ນມາເນາະ. ເວລາຄັນວ່າເຮົາໄປຖາງຫຍ້າແລ້ວ ແລ້ວຫຼັງຈາກທີ່ເຮົາປະໄວ້ລ້າໆເນາະ, ຝົນຕົກໃສ່ເນາະ, ພື້ນມັນກະປຽກເນາະ, ແລ້ວເຮັດໃຫ້ພືດເນາະ ຫຍ້າ ໂດຍສະເພາະຫຍ້ານີ້ມັນຂຶ້ນໄວເນາະ, ມັນຂຶ້ນໄວ ຫຼັງຈາກຝົນຕົກໄປທິດໜຶ່ງສອງທິດ ຫຍ້າມັນກະເລີ່ມຂຶ້ນແລ້ວເນາະ. ອັນນີ້ເຮົາກະເລີຍວ່າມາເຮັດການເທພື້ນເນາະ ເພື່ອໃຫ້ຫຍ້າມັນບໍ່ຂຶ້ນເນາະ, ໜຶ່ງມາໃຫ້ຫຍ້າມັນບໍ່ຂຶ້ນ ແລ້ວຈະເຮັດໃຫ້ພື້ນເຮົາມັນໂລ່ງເນາະ, ສາມາດຍ່າງເຂົ້າມາເປີດປິດກອກນ້ຳຢູ່ກອງເຕີນ້ຳນີ້ໄດ້ສະບາຍເນາະ. ເຮົາກະເລີຍມາເຮັດການຖາງຫຍ້ານີ້ເນາະ. ສ່ວນປະສົມຂອງປູນຂອງເຮົາແມ່ນ ເຮົາຈະປະສົມຢູ່ປູນ 1 ຄຸເນາະ, ປູນ 1 ຄຸ ກັບຊາຍ 2 ຄຸເນາະ ແລ້ວກະຫີນ 4 ຄຸເນາະ. ອັນນີ້ສ່ວນປະສົມຕໍ່ເປັນສູດຂອງສ່ວນປະສົມເນາະ, ແຕ່ໃນການປະຕິບັດຕົວຈິງນີ້ແມ່ນເຮົາໄດ້ໃສ່ປູນຢູ່ 2 ຄຸເນາະ, ປູນ 2 ຄຸ ແລ້ວກະຊາຍຢູ່ 4 ຄຸເນາະ ແລ້ວກະຫີນຢູ່ 8 ຄຸເນາະ. ອັນນີ້ຕ້ອງອອກໂຕເລີຍວ່າເຮົາເອງກະເປັນຄົນທີ່ວ່າບໍ່ເຄີຍເຮັດວຽກໃນການປະສົມປູນ, ບໍ່ໄດ້ເຮັດວຽກກ່ຽວກັບງານຊ່າງເນາະ, ງານຊ່າງຈັ່ງຊີ້ມາກ່ອນເນາະ. ເຮົາກະມີແຕ່ລອງໆເຮັດໄປເນາະ, ເບິ່ງຕາມວິດີໂອຢູ່ຢູທູບ ມັນເຮັດແນວໃດ ເຮົາກະພະຍາຍາມເຮັດແນວນັ້ນ. ແຕ່ວ່າບອກເລີຍວ່າເຮົາເອງກະບໍ່ມີຝີມືທາງດ້ານນີ້ປານໃດເນາະ, ແຕ່ວ່າເຮົາກະຊິລອງເຮັດເອງເບິ່ງວ່າເປັນແນວໃດເນາະ, ເຮັດໄດ້ເຮັດບໍ່ໄດ້ເນາະ, ເຮົາກະພະຍາຍາມລອງເຮັດໄປເບິ່ງ. ເຮັດບໍ່ໄດ້ກະບໍ່ມີບັນຫາເນາະ, ອັນນີ້ເຮົາເຮັດເອງໃຊ້ເອງເນາະ. ອັນນີ້ຫຼັງຈາກການປະສົມແລ້ວເນາະ, ເຮົາກະຕັກປູນອອກມາ ມາເທໄວ້ຕາມເປັນຈຸດເປັນຈຸດເນາະ, ທີ່ວ່າເຮົາຈະເທຢູ່ມຸມໃດມຸມໜຶ່ງ, ມຸມທີ່ວ່າມັນມີແຄບ. ອັນນີ້ແມ່ນມຸມທີ່ວ່າເຮົາເທກ່ອນນີ້ແມ່ນເປັນມຸມທີ່ວ່າມັນມີອັນເສົາຂອງທໍ່ໄຟເນາະ, ທໍ່ສາຍໄຟເນາະ, ເຮົາດຶງສາຍໄຟລົງກອງເຕີ ແລ້ວເຮົາກະໃສ່ເປັນທໍ່ເຫຼືອງເນາະ, ດຶງເຂົ້າບ້ານເນາະ. ເປັນຫຍັງຈຶ່ງເຮັດຈັ່ງຊີ້? ກະເພາະວ່າເຮົາບໍ່ຢາກອັນນັ້ນ ບໍ່ຢາກໃຫ້ສາຍໄຟມັນຂຶ້ນໄປຢູ່ເທິງເນາະ, ເວລາມີງ່າໝອກງ່າໄມ້ອີ່ຫຍັງມັນຫັກມາ ດຽວມັນຊິຖືກສາຍໄຟເຮົາ ມັນຊິຂາດເນາະ. ສອງມາກະຄືວ່າ ຄັນເຮົາປະໄວ້ລຸ່ມ ມັນກະຄືແບບວ່າບ້ານເຮົາມັນບໍ່ມີສາຍໄຟແລ່ນເຂົ້າບ້ານຫັ້ນນະ, ມັນກະງາມໄປອີກແບບໜຶ່ງນະ, ເພາະວ່າເຮົາແລ່ນຢູ່ລົງພື້ນນີ້ ມັນກະບໍ່ໄດ້ຂັດຫູຂັດຕາເຮົາເນາະ. ກະປະມານນີ້ເນາະ, ເຮົາກະເລີຍແລ່ນຢູ່ພື້ນເອົາເນາະ. ອັນນີ້ເຮົາກະສາບເອງເນາະ, ອອກໂຕເລີຍວ່າບໍ່ເຄີຍສາບມາກ່ອນເລີຍ, ກະເລີຍສາບໆໄປມົ້ວໆເນາະ, ກະແນວໃດກະໄດ້ ຖູໆໄປ ບາດແລ້ວມັນຫາກຊິລຽບເອງດອກເນາະ. ແຕ່ວ່າຕາມທີ່ລອງສາບເບິ່ງກະຮູ້ສຶກວ່າມັນກະຍາກຢູ່ເນາະ, ມັນເປັນງານຝີມືແດ່. ສອງມານີ້ ໂອ້ ເລື່ອງການປະສົມປູນນີ້ ອັນນີ້ບໍ່ຮູ້ເລີຍວ່າ ທາງ ຄັນເປັນຊ່າງແທ້ໆ ເພິ່ນຈະປະສົມແນວໃດເນາະ ໃຫ້ມັນງ່າຍເນາະ. ອັນນີ້ລອງໆເຮັດເບິ່ງເນາະ, ລອງໆເຮັດເບິ່ງ ພະຍາຍາມເຮັດຕາມສູດເນາະ, ແຕ່ວ່າກະບໍ່ຮູ້ອັນກະຕວງຜິດຖືກແນວໃດເນາະ. ຄັນໃຜຮູ້ກະຊ່ວຍແນະນຳຄອມເມັນຢູ່ກ້ອງຄອມເມັນກະໄດ້ເນາະ ເພື່ອຊ່ວຍເຮົາເນາະ. ອັນນີ້ເຮົາກະອອກໂຕເລີຍວ່າເຮົາກະບໍ່ແມ່ນຊ່າງເນາະ, ເຮົາກະບໍ່ແມ່ນຊ່າງ ແຕ່ວ່າເຮົາກະພະຍາຍາມເຮັດໃຫ້ໄດ້ຫຼາຍທີ່ສຸດຫັ້ນແຫຼະ. ບໍ່ຢາກຈ້າງຄົນມາເຮັດຫຼາຍເນາະ ເພາະວ່າພື້ນທີ່ມັນກະໜ້ອຍດຽວ. ເຮົາລອງເຮັດເອງເບິ່ງວ່າມັນຊິສຳເລັດປະມານສ່ຳໃດເນາະ. ອັນນີ້ກະປະສົມ, ຫຼັງຈາກປະສົມແລ້ວເນາະ, ປະສົມແລ້ວ ແລ້ວເຮົາກະຕັກເທ ເທ ເທ ພະຍາຍາມເທໃຫ້ມັນໄດ້ຫຼາຍ. ເທແລ້ວ ແລ້ວກະເທມັນໝົດ ແລ້ວກະເຮົາກະ ອັນນີ້ເຮົາກຳລັງຊິມາສາບເນາະ, ສາບໃຫ້ມັນລຽບເນາະ. ອັນນີ້ເປັນອີພີທີສອງເນາະ ໃນການເຮັດວຽກນີ້ເນາະ. ຍັງຊິມີອີພີທີສາມ ທີສີ່ ເຮັດໃຫ້ວ່າໃຫ້ມັນສຳເລັດແລ້ວເນາະ. ຖ້າມັນສຳເລັດແລ້ວ ແລ້ວເຮົາຊິຖ່າຍເປັນວິດີໂອໃຫ້ເບິ່ງເນາະ ວ່າມັນເປັນແນວໃດເນາະ. ອັນນີ້ກະແມ່ນກຳລັງສາບເນາະ, ສາບເບິ່ງວ່າ ສາບໃສ່ ຫຼັງຈາກອັນເທແລ້ວກະສາບເນາະ. ເບິ່ງໄປຍາວໆເລີຍເນາະ. ອັນນີ້ເຮົາກະຈະໝົດ ຢຸດພາກຢູ່ສ່ຳນີ້ລະ ໃຫ້ສາມາດເບິ່ງຕໍ່ໄປໄດ້ເລີຍເນາະ. ຂໍຂອບໃຈ.